ດຽວນີ້ຕູ້ຫວັງຊິມາແນະນຳວິທີການປົດລັອກ ລັອກໜ້າຈໍ ເຊິ່ງຈະເປັນລຸ້ນ Tecno POP 5 LTE ເນາະ ແລ້ວກະຊິມາແນະນຳວິທີການປົດລະຫັດ. ອັນໂຕນີ້ຈະເປັນລະຫັດແບບຮູບແບບເນາະ ແລ້ວກະອັນ ຕູ້ຫວັງຊິມາແນະນຳແບບນີ້ເນາະ Tecno ຈະນຳໃຊ້ວິທີດຽວກັນແບບນີ້ເນາະ ບໍ່ວ່າຈະເປັນ Tecno ລຸ້ນໃດໆ ກະຈະນຳໃຊ້ແຕ່ຮູບແບບດຽວກັນແບບນີ້. ນີ້ມັນຈະສີ່ຈຸດນະ. ຕູ້ຫວັງຊິມາແນະນຳນະ. ບັດນີ້ກ່ອນທີ່ວ່າເຮົາຈະອັນປົດລັອກໂຕນີ້ນະ ເຮົາຈະຕ້ອງປິດເຄື່ອງມັນກ່ອນ ປິດເຄື່ອງເພື່ອໃຫ້ມັນສະໜິດເນາະ. ປິດເຄື່ອງກ່ອນເພື່ອວ່າບໍ່ໃຫ້ອັນໄຟຄາຢູ່ໃນແຣມຂອງມັນ ຢູ່ໃນອັນເຄື່ອງຂອງມັນ. ປິດໄວ້ປະມານນັບ 1 ເຖິງ 10 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານນີ້ ເພື່ອວ່າໃຫ້ອັນມັນບໍ່ມີ ແລ້ວກະກົດປຸ່ມເປີດປິດ ແລ້ວກະປຸ່ມລົດສຽງຄ້າງໄວ້ ລອງເບິ່ງເນາະ. ຖ້າຫາກວ່າອັນກົດປຸ່ມລົດສຽງຄ້າງໄວ້ບໍ່ໄດ້ ກະມີກົດປຸ່ມເປີດປິດ ແລ້ວກະເພີ່ມສຽງຄ້າງໄວ້. ຖ້າຫາກວ່າກໍລະນີບາງເຄື່ອງນີ້ມັນບໍ່ໄດ້ແບບນີ້ ກະກົດທັງສາມປຸ່ມພ້ອມກັນເລີຍ. ແຕ່ວ່າດຽວນີ້ຕູ້ຫວັງຊິມາກົດປຸ່ມອັນເປີດປິດກັບປຸ່ມລົດສຽງນີ້ຄ້າງໄວ້ພ້ອມກັນເລີຍເນາະ ໜຶ່ງ ສອງ ສາມ ກົດແບບນີ້. ເພາະວ່າມືໜຶ່ງຕູ້ຫວັງຖືກ້ອງ. ກົດຄ້າງຈົນກວ່າມັນຈະຮຸ່ງຂຶ້ນມາ. ມັນຮຸ່ງແບບນີ້ກໍປ່ອຍປຸ່ມເປີດປິດ ແລ້ວກະກົດປຸ່ມລົດສຽງນີ້ຄ້າງໄວ້ຄືເກົ່າ. ລໍຖ້າເບິ່ງ. ມັນຈະເປັນແບບນີ້ເນາະ ເປັນແບບນີ້ ແລ້ວກະເລື່ອນລົງມາບ່ອນຄຳວ່າບິກ ຢູ່ໃສບິກ ເລື່ອນລົງມາຫາຄຳວ່າ ໂຕນີ້ເນາະ Data Factory Reset ໂຕນີ້. ເລື່ອນກະໃສ່ປຸ່ມລົດສຽງ ເລື່ອນລົງມາ ໂຕນີ້ເນາະ ປຸ່ມໂຕນີ້. ແລ້ວບັດນີ້ກົດໂອເຄ ໂອເຄກໍເປັນເຄື່ອງໝາຍ ຫຼືວ່າເປັນອັນປຸ່ມເປີດປິດໂຕນີ້ ກົດໂອເຄເລີຍ ແບບນີ້. ແລ້ວກໍເລື່ອນລົງມາ Factory Data Reset ໂຕນີ້ເນາະ ເລື່ອນລົງມາເລີຍ ແບບນີ້ ແລ້ວກໍໂອເຄ ໂອເຄກໍເປັນເຄື່ອງໝາຍເປີດປິດໂຕນີ້ ຫຼືວ່າປຸ່ມເປີດປິດ ຄລິກເຂົ້າໄປ ແລ້ວກໍລໍຖ້າ ລໍຖ້າການລ້າງເຄື່ອງຂອງມັນ. ແລ້ວບັດນີ້ມາຮອດອັນບ່ອນນີ້ຄືເກົ່າ ມັນຈະກັບມາຢູ່ຈຸດເກົ່ານີ້ ແລ້ວເຮົາຈະເອົາໂຕທີ່ Reboot ລະບົບ Now Reboot ລະບົບ Now ໂຕນີ້ເນາະ ແລ້ວກະກົດປຸ່ມເປີດປິດເລີຍບາດໜຶ່ງເນາະ. ກົດບາດໜຶ່ງເປັນການໂອເຄຢືນຢັນເນາະ ເພາະວ່າເຮົາຈະນຳໃຊ້ໜ້າຈໍບໍ່ໄດ້ຕອນນີ້ນະ ຈະກົດແຕ່ປຸ່ມເພີ່ມສຽງນີ້ເປັນເລື່ອນຂຶ້ນ ລົດສຽງເປັນເລື່ອນລົງ ແລ້ວກໍໂອເຄເປັນປຸ່ມເປີດປິດໂຕນີ້ ຄລິກເຂົ້າໄປເລີຍ ກົດເຂົ້າໄປເນາະ ບໍ່ແມ່ນຄລິກ. Tecno ຈະເປັນໂທລະສັບລະບົບ Tecno ເວີຊັນອັນພວກນັ້ນກໍຈະນຳໃຊ້ວິທີດຽວກັນ ໂຕນີ້ວິທີການປົດລັອກໂດຍທີ່ວ່າບໍ່ນຳໃຊ້ຄອມພິວເຕີໂຕນີ້ນະ. ຈະປົດໂດຍມື ບໍ່ວ່າຈະເປັນໂທລະສັບລຸ້ນໃດກະມີວິທີຂອງໃຜຂອງມັນເນາະ ມັນຈະບໍ່ໄດ້ນຳໃຊ້ຄອມພິວເຕີຫັ້ນນະ. ຫຼາຍລຸ້ນທີ່ວ່າອັນນຳໃຊ້ການປົດດ້ວຍມື ເພາະວ່າບາງຄົນນີ້ຈະເອົາເຂົ້າໄປຮ້ານນີ້ກະໄດ້ເສຍເງິນໃຫ້ອັນຊ່າງເຂົາ. ອັນນີ້ຈະເປັນລຸ້ນ Tecno POP 5 LTE. ຫ້ລໍຖ້າເນາະ ລໍຖ້າລະບົບຂອງມັນ. ວິດີໂອໂຕນີ້ຕູບັງຈະບໍ່ມີການຕັດຕໍ່ນະ ຈະເອົາໂທລະສັບຖ່າຍ ຈັບເອງ ຖ່າຍເອງ ແລ້ວກະອັບໂຫຼດເລີຍ ຕູບັງຈະບໍ່ມີການຕັດຕໍ່ເລີຍ. ໂຕນີ້ກະເລືອກພາສາ ຕູບັງຈະເລືອກພາສາກ່ອນ ເປັນພາສາໄທເລີຍ. ແລ້ວກະໂຕນີ້ກະຈະເລືອກເປັນໄທ ຖັດໄປ. ໂຕນີ້ຈະເປັນການຂ້າມເລີຍເນາະ ຄືຕອນນີ້ຜູ້ໃດມີໄວຟາຍກໍໃສ່ ບໍ່ຢາກໃສ່ກໍຂ້າມເລີຍ. ຕູບັງແນະນຳໃຫ້ຂ້າມເລີຍນະ ຂ້າມເລີຍ. ໂຕນີ້ຈະບໍ່ມີບ່ອນຖັດໄປເນາະ ມັນຈະບໍ່ຮຸ່ງ ແລ້ວກໍເຮົາມາຄືນມາໃສ່ເຄື່ອງໝາຍຖືກນີ້ ແລ້ວເຄື່ອງໝາຍໂຕນີ້ຖັດໄປມັນຈະຮຸ່ງຂຶ້ນມາ. ໂຕນີ້ເນາະ ເພີ່ມເຕີມນີ້ ເຮົາເລື່ອນຂຶ້ນ ມັນຈະມີອັນຖັດໄປ ແຕ່ວ່າຖ້າວ່າເຮົາບໍ່ເລື່ອນຂຶ້ນນີ້ ມັນຈະບໍ່ມີເນາະ. ເລື່ອນຂຶ້ນນີ້ມັນຈະມີຍອມຮັບເລີຍ ປຸ່ມຍອມຮັບມັນຈະອອກມາເລີຍ. ຂັ້ນຕອນນີ້ຕັ້ງຄ່າຄວາມປອດໄພ ກະຂ້າມເລີຍ ຟອມ ຕົກລົງ ເລີ່ມ. ລໍຖ້າອີກໜ້ອຍໜຶ່ງເນາະ. ໂຕນີ້ຈະເປັນເຂົາແນະນຳວິທີການເປີດປິດເຄື່ອງ. ກະຖືວ່າສຳເລັດການປົດລັອກ. ການປົດລັອກແບບນີ້ຈະເປັນການຣີເຊັດເຄື່ອງ ຈະເປັນການລ້າງເລີຍເນາະ. ມັນຈະບໍ່ມີຂໍ້ມູນອື່ນໆ ບໍ່ວ່າຈະເປັນປະຫວັດການນຳໃຊ້ ບໍ່ວ່າຈະເປັນຂໍ້ມູນ ຮູບພາບ ທຸກສິ່ງທຸກຢ່າງມັນຈະລົບອອກໝົດເລີຍ. ມັນຈະບໍ່ໄດ້ແມ່ນອັນປົດຮັກສາຄວາມອັນໂຕນັ້ນເດ້ ມັນຈະບໍ່ໄດ້ຮັກສາຫຍັງ ມັນຈະເປັນການຕັ້ງຄ່າຂຶ້ນໃໝ່ຈາກໂຮງງານເລີຍ. ຄລິບນີ້ກະຊິມີແຕ່ສ່ຳນີ້ເນາະ. ຜູ້ໃດທີ່ວ່າເຫັນມີປະໂຫຍດ ນຳໃຊ້ເຮັດຕາມໄດ້ຜົນ ແລ້ວກະກົດໄລໃຫ້ຕູຫວັງ ຄອມເມັນໃຫ້ຕູຫວັງ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ. ໂອເຄ.